ຣີວິວການຖ່າຍລາຍການກັບອິນຟລູຕົວທັອບຂອງປະເທດລາວ, ມາເບິ່ງນຳກັນວ່າມັນຊິເປັນຈັ່ງໃດ. ເຊິ່ງງານຄັ້ງນີ້ເນາະ ມີຊື່ໂປຣເຈັກວ່າ ເປັນການລວມຕົວກັນຂອງອິນຟລູຊື່ດັງຂອງປະເທດລາວທຸກຄົນ, ເຊິ່ງນຳສະເໜີຄວາມງາມຂອງຫຼວງພະບາງນັ້ນເອງ. ເດດເອງກໍງົງວ່າຕົວເອງເຂົ້າໄປຢູ່ໃນລາຍການເຂົາເຈົ້າໄດ້ຈັ່ງໃດ. ປະເດີມຄລິບແລກເລີຍກໍຄືໄດ້ຖ່າຍຄູ່ກັບນ້ອງແຄດຕີ້ ຫຼືຫຼາຍຄົນຮູ້ຈັກກັນໃນສາຍາແຄດຕີ້ກຣິ້ງກຣິ້ງ ແລະກໍຍັງມີອ້າຍບີ ວີລະພັດນັ້ນເອງ. ບໍ່ທັນແລ້ວ ປ່ຽນບ່ອນອີກແລ້ວເນາະຕອນນີ້. ນີ້ເຮົາຖ່າຍທຳກັນຕັ້ງແຕ່ຢູ່ໃນລົດ ການເດີນທາງຈາກຈຸດໜຶ່ງໄປຫາຈຸດໜຶ່ງ. ຮູ້ສຶກວ່າຕອນນັ້ນນະ ຄ້າຍໆແບບອິນຟລູຕົວແມ່ມາກ. ເຊິ່ງຈາກຕົວເມືອງໄປຕາດກວາງຊີໃຊ້ເວລາ 40 ນາທີ. ລົມກັນຈົນບໍ່ຮູ້ຊິລົມຫຍັງລະທຸກຄົນ. ນີ້ກໍຄາຍຄຽດກັນສັກໜ້ອຍໜຶ່ງ. ແມ່ວ່າບາບກໍສວຍຢູ່ນາ. ເຮົາກໍບໍ່ໄດ້ໄປກັນແຕ່ສອງຄົນເນາະ, ມີທີມງານຄົນອື່ນອີກຫຼາຍເລີຍ. ໃຫ້ເບິ່ງກໍຄືຊິຄຸ້ນໜ້າຄຸ້ນຕາກັນດີ. ລະຫວ່າງທາງເຮົາກໍມາແວ່ເຮືອນວາງສະແດງເຄື່ອງບູຮານຂອງຊົນເຜົ່າມົ້ງນັ້ນເອງ. ແຕ່ມື້ນີ້ເພິ່ນປິດທຸກຄົນ. ໂອ້ຍ ຮຽບຮ້ອຍ ກັບບ້ານ. ຍັບຍ້າຍກັນມາທີ່ອິນຟລູຕົວແມ່ຕົວໝ່ຳເນາະ, ມາຍົກແກັງເລີຍກັບແກັງລີ້ລ້ຽວນັ້ນເອງ. ເຊິ່ງບອກເລີຍວ່າເປັນ EP ທີ່ທຸລັກທຸເລສຸດ ເພາະວ່າມັນມີແຕ່ຄົນເວົ້າ ບໍ່ມີຄົນຟັງນະທຸກຄົນ. ແກັງລີ້ລ້ຽວບອກເລີຍວ່າເປັນໂຕທັອບໃນວົງການເນາະ, ເວົ້າເກັ່ງແຮງ ແບບບໍ່ເຄີຍຕາຍໄມ, ຍື່ນໃຫ້ດອກໃດໄດ້ດອກນັ້ນ. ແຖມຮອບນີ້ຍັງມີໂຊວຽດ ມິສເຕີ ອິນເຕີເນຊັນແນລ ລາວ 2022 ມາໃຫ້ສາວໆໄດ້ຫຍອກນຳອີກ. ບອກເລີຍວ່າແຕກແຕນສຸດໆທຸກຄົນ. ແລະກໍຍັບຍ້າຍມາອີກ EP ໜຶ່ງ. ໂອ້ຍ ຈະບ້າຕາຍລາຍວັນ. EP ນີ້ກະຫົວໝົດມື້ຊິບອກໃຫ້. ເພາະມາຢູ່ກັບອ້າຍມິດປາສາ ເຈົ້າຂອງເພຈມິດພລາຊາ ແລະກະໝາມ່ວງຂອງເພິ່ນນັ້ນເອງ. ຮອບນີ້ເຮົາຍົກກອງກັນໄປຖ່າຍຢູ່ທີ່ສວນດອກໄມ້ຢູ່ຟາກຊຽງແມນພຸ້ນເລີຍເນາະ. ນັ້ນແຫຼະ ໄປຄົ້ນຄລິບເກົ່າໆມາເບິ່ງ ແລ້ວກໍຮູ້ສຶກຄິດຮອດ ຄິດຮອດ. ຊ່ວງນີ້ເດດກໍຍັງຊິສືບຕໍ່ເນາະ ສ້າງຄລິບສ້າງສີສັນໃຫ້ກັບທຸກຄົນ. ຄັນຖ້າໃຜມັກຄລິບເດດກໍຊ່ວຍກົດໄລ ກົດຄອມເມັນເປັນກຳລັງໃຈໃຫ້ກັນແດ່ເດີ. ເອົາໄວ້ເຈີກັນຄລິບໜ້າ. ບາຍບາຍ.